ເຮໂລ ສະບາຍດີທຸກຄົນ. ອີກບໍ່ພໍເທົ່າໃດມື້ກໍໃກ້ຊິຮອດປີໃໝ່ແລ້ວເນາະ. ປີເກົ່າເລີ່ມຈະຜ່ານພົ້ນໄປ, ປີໃໝ່ກຳລັງຈະຫຍັບຈໍໝໍ້ເຂົ້າມາແທນທີ່. ສຳລັບປີໃໝ່ປີນີ້ ໝູ່ເພື່ອນແຕ່ລະຄົນມີແຜນພາກັນໄປທ່ຽວໃສແດ່ນໍ? ສຳລັບແມ່ແກ້ວ ແລະ ຄອບຄົວປີນີ້ກໍຄືຊິບໍ່ໄດ້ໄປໃສ, ກໍເລີຍວ່າຊິຈັດງານລ້ຽງສັງສັນໃນວັນປີໃໝ່ ກັບບັນດາໝູ່ເພື່ອນທີ່ຮັກແພງສາມສີ່ຄອບຄົວນີ້ແຫຼະ. ໃນເມື່ອວ່າບໍ່ໄດ້ໄປທາງໃດເນາະ, ແຕ່ວ່າພວກເຮົາກໍຢາກມີມຸມງາມໆ ໄວ້ໃຫ້ບັນດາລູກໆທັງຫຼາຍໄດ້ຖ່າຍຮູບກັນ ແລະ ສັງສັນກັນຢ່າງມີຄວາມສຸກ. ເພາະສະນັ້ນ ພວກເຮົາບັນດາພໍ່ໆແມ່ໆສາມສີ່ຄອບຄົວຈຶ່ງລວມຕົວກັນສ້າງຊຸມນີ້ຂຶ້ນມາ ເພື່ອເປັນຈຸດໄວ້ສັງສັນກັນໃນວັນປີໃໝ່ ຄືມື້ທີ່ຫຼາຍໆຄົນຮຽກວ່າຄາວດາວນັ້ນເອງ. ຕອນນີ້ຊຸມທີ່ພວກເຮົາສ້າງກໍໄດ້ສຳເລັດເປັນທີ່ຮຽບຮ້ອຍແລ້ວ. ແລະ ເພື່ອນໆທຸກຄົນເດ ມີກິດຈະກຳອີ່ຫຍັງແດ່ທີ່ກຽມພ້ອມໄວ້ສຳລັບງານປີໃໝ່ປີນີ້? ຖ້າໝູ່ເພື່ອນຄົນໃດມີກິດຈະກຳດີໆເດັດໆ ຢ່າລືມຄອມເມັນເຂົ້າມາແຊປະສົບການ ເພື່ອແລກປ່ຽນກັນແດ່ເດີທຸກຄົນ. ສຳລັບຊຸມທີ່ພວກເຮົາສ້າງຂຶ້ນນີ້ ທຸກຢ່າງຄືນຳໃຊ້ວັດສະດຸຈາກທຳມະຊາດລ້ວນໆເລີຍ. ວັດສະດຸຂອງພວກເຮົາກໍຈະເປັນໄມ້ໄຜ່ທີ່ຕັດກັນມາຈາກສວນ ແລະ ກະເຟືອງແຫ້ງທີ່ນຳມາຈາກທ້ອງທົ່ງນາ, ນຳພາທີມສ້າງຊຸມໂດຍພໍ່ໂປນເນາະ. ເພາະວ່າເພິ່ນມີຫົວທາງສິລະປະແດ່ ແລະ ອີກຢ່າງເພິ່ນກໍເປັນຜູ້ອອກແບບ ແລະ ກະແຕ້ມແບບຊຸມນີ້ຂຶ້ນມາ. ສ່ວນບັນດາພໍ່ໆແມ່ໆທັງຫຼາຍ ກໍສາມັກຄີຮ່ວມດ້ວຍຊ່ວຍກັນຄົນລະໄມ້ລະມື. ຈຸດທີ່ເປັນວຽກອ້າວໜັກອ້າວຍາກແດ່ ກໍມອບໃຫ້ເປັນໜ້າທີ່ຂອງບັນດາພໍ່ໆທັງຫຼາຍ. ສ່ວນບັນດາແມ່ໆເນາະ ກໍຈະຮັບຜິດຊອບໜ້າວຽກທີ່ເບົາແດ່ ຢ່າງເຊັ່ນ ຜ່າໄມ້, ຍົກຫັ້ນຍໍນີ້, ຍື່ນຫັ້ນຍື່ນນີ້, ເສີບນ້ຳເສີບໃນ, ເຢັນໆ ບໍລິການບັນດາພໍ່ໆເພິ່ນ ໃຫ້ມີແຮງເຮັດຊຸມອອກມາໃຫ້ໄດ້ງາມໆ ໄວ້ໃຫ້ບັນດາລູກໆໄດ້ຫຼິ້ນໄດ້ມ່ວນກັນ. ຊີ້ແຫຼະເນາະ ຄວາມຮັກຂອງພໍ່ແມ່ນະ ເພື່ອລູກຫັ້ນ ພໍ່ແມ່ເຮັດໄດ້ທຸກອັນທຸກຢ່າງເລີຍ. ພວກເຮົາໃຊ້ເວລາເຮັດຊຸມນີ້ຢູ່ປະມານ 2 ມື້ເນາະ ເພື່ອຊິສຳເລັດຫັ້ນນະ. ບໍ່ແມ່ນວ່າງ່າຍໆ ກໍພາກັນເຮັດຢູ່ 2 ມື້ພຸ້ນກໍນີ້ຈຶ່ງແລ້ວນະ. ຫຼັງຈາກທີ່ເຮັດແລ້ວແລ້ວ ພໍ່ໂປນເພິ່ນລົງໄປແຍງໄປແຍງມາ ເພາະວ່າບ່ອນນີ້ຍັງຫ່າງຢູ່ ເພິ່ນກໍເອົາໄມ້ມາສານໃສ່ເພີ່ມອີກ. ສະຫຼຸບແລ້ວກໍຍັງບໍ່ງາມສົມໃຈເພິ່ນຫັ້ນແຫຼະເນາະ, ເພິ່ນກໍຈຶ່ງມາເກັບລາຍລະອຽດຄືນອີກ. ຫຼັງຈາກທີ່ບັນດາພໍ່ໆເພິ່ນພາກັນເຮັດຊຸມແລ້ວແລ້ວ ຂັ້ນຕອນການຕົບແຕ່ງເຮັດຈັ່ງໃດໃຫ້ມັນຈົບມັນງາມນີ້ ກໍເປັນໜ້າທີ່ຂອງບັນດາແມ່ໆໄດ໋ເນາະບາດນີ້. ສ່ວນທີ່ວ່າບໍ່ເຫັນບັນດາລູກໆເພິ່ນມາຊ່ອຍບັນດາພໍ່ໆແມ່ໆນີ້ ກໍເພາະວ່າບັນດາລູກໆພວກເພິ່ນພາກັນໄປໂຮງຮຽນກັນເດີທຸກຄົນ. ຈຸດໃຈກາງຊຸມທີ່ພວກເຮົາກຳລັງເອົາດິນຈີ່ມາກໍ່ມາລຽນຢູ່ນີ້ ກໍຈະເຮັດໄວ້ເປັນບ່ອນດັງໄຟ ໄວ້ໃຫ້ບັນດາລູກໆໄດ້ປີ້ງໄດ້ຈີ່ອັນນັ້ນອັນນີ້ກິນກັນ. ລຽນໄປລຽນມາ ບາດມັນແລ້ວແລ້ວ ມັນກະງາມກະຫຍັງຢູ່ໄດ໋ແຫຼະເນາະບາດນີ້. ສ່ວນພື້ນແຖວອ້ອມບໍລິເວນນີ້ເນາະ ເຮົາກໍຈະເອົາເຟືອງມາຢາຍໆໃສ່ ເພື່ອບໍ່ໃຫ້ມັນໄຫງ່. ບໍ່ຕ້ອງຢ້ານວ່າມັນຊິເປັນອັນຕະລາຍເດີທຸກຄົນ ເພາະວ່າເພື່ອຮອດມື້ພວກເຮົາກໍຈະຫົດໃຫ້ເຟືອງມັນປຽກຫັ້ນນະ. ແລະ ອີກຢ່າງບັນດາພວກເຮົາພໍ່ແມ່ກໍຈະຢູ່ໃກ້ໆ ດູແລບັນດາລູກໆຢູ່ບໍລິເວນນີ້ແຫຼະ. ໃນທີ່ສຸດກໍແລ້ວແລ້ວທຸກຄົນ, ຊຸມໄວ້ຈັດງານປີໃໝ່ຂອງພວກເຮົາປີນີ້. ຊົ່ວພວກເຮົາຊິເຮັດແລ້ວກໍເລີ່ມຄ່ຳເລີ່ມມືດພໍດີ. ເປັນຈັ່ງໃດທຸກຄົນ, ຊຸມໄວ້ຈັດງານປີໃໝ່ຂອງພວກເຮົາປີນີ້ນະ? ຫຼັງຈາກທີ່ເຮັດແລ້ວແລ້ວ ມີຄວາມສວຍງາມຢູ່ບໍ່? ສຳລັບແມ່ແກ້ວແລ້ວ ສ່ຳນີ້ກໍຖືວ່າໂອເຄແລ້ວເນາະ. ສຳລັບຜູ້ໃດວ່າງາມ ແລະ ໂອເຄຄືກັນກັບແມ່ແກ້ວ ຢ່າລືມຄອມເມັນມາບອກກັນແດ່ເດີທຸກຄົນ. ສະບາຍດີປີໃໝ່ Happy New Year ລ່ວງໜ້າເດີທຸກຄົນ. ປີໃໝ່ປີນີ້ຂໍໃຫ້ທຸກຄົນມີສຸຂະພາບແຂງແຮງ, ປາສະຈາກໂລກໄພໄຂ້ເຈັບທັງປວງ. ເຮັດອັນໃດທຳອັນໃດກໍຂໍໃຫ້ຂຶ້ນໃຫ້ເກີນ, ໃຫ້ລ່ຳໃຫ້ລວຍ, ໃຫ້ໂຊກໃຫ້ໝານ, ມັ່ງມີດີໄດ້. ຈັບອັນໃດຕ້ອງອັນໃດກໍຂໍໃຫ້ເປັນເງິນເປັນຄຳ. ລົງທຶນໄປເປັນຮ້ອຍ ຂໍໃຫ້ໄດ້ຄືນມາເປັນຮ້ອຍ, ເປັນໝື່ນ, ເປັນແສນ, ເປັນລ້ານ, ເປັນໂກດ. ຜູ້ໃດທີ່ຍັງໂສດກໍຂໍໃຫ້ເຈີເນື້ອຄູ່ດີໆໃນວັນປີໃໝ່ນີ້ເດີທຸກຄົນ. ສຳລັບຄລິບວິດີໂອນີ້ຂໍຈົບພຽງເທົ່ານີ້ ແລ້ວພົບກັນໃນຄລິບໃໝ່. ກ່ອນໄປຂໍອວຍພອນໃຫ້ທຸກຄົນຈົ່ງໃຊ້ຊີວິດໃນແຕ່ລະວັນຢ່າງມີຄວາມສຸກ. ໄປກ່ອນເດີທຸກຄົນ. ບາຍບາຍ. ສະບາຍດີປີໃໝ່ Happy New Year.